ເອົາ ແລ້ວກໍສະບາຍດີທ່ານຜູ້ຊົມທຸກທ່ານເນາະ, ຕອນນີ້ເຮົາມາເກມ ROV ເນາະ, ມັນກໍມີຄົນ ອັນຫຍັງວະ ໂປຣໂມດໄປຫຼາຍເນາະ ເກມ ROV ເນາະ. ເຮົາກໍເລີຍຖ່າຍມາຕົວນີ້ ເພາະວ່າເຮົາອັດແລ້ວມັນເດ້ງເນາະ, ຫຼິ້ນບໍ່ໄດ້ ໂທລະສັບເຮົາ ຫຼິ້ນແລ້ວມາອັດ ຖືວ່າໂທລະສັບເຮົານີ້ສະເປັກຕ່ຳ ຫຼືວ່າຊິຢູ່ໃນລະດັບຕ່ຳສຸດແຫຼະ, ໂທລະສັບເຮົາບໍ່ຢູ່ໃນລະດັບປານກາງດອກ. ມີແຕ່ເຮົາຖ່າຍຮູບມາໃຫ້ເບິ່ງເນາະ ROV ຖ້າເຮົາໂຫຼດມາໃໝ່ໆ ປະມານ 200 ເມັກ 200 ເມັກ 58 ນີ້ແຫຼະ ຫຼືວ່າເກີນວະ, ແລ້ວກໍມາອັບເດດອີກຕື່ມ 488 ເມັກເນາະ, ລວມເປັນທັງໝົດປະມານ 600 ປາຍ ເກືອບ 700 ພຸ້ນນະ. ຂໍ້ມູນຂອງເກມ ROV ຖ້າມັນຈະອັບເດດຮີໂຣເຂົ້າມາຫັ້ນ ມັນກະບໍ່ຖ້າໄປອັບເດດເລີຍເນາະ, ມີແຕ່ມັນເອົາເຂົ້າມາກະແລ້ວ. ການເຕີມເງິນນີ້ກະງ່າຍເນາະ, ການເຕີມເງິນມີແຕ່ໄປຊື້ບັດທູຕາມຂະໜາດເກມ ແລ້ວກະມາເຕີມ ຊື້ບັດທູຕາມຮ້ານເກມແລ້ວກໍມາເຕີມນະ. ສຳລັບເກມນີ້ກໍເປັນເກມແນວລວມທີມກັບໝູ່ເນາະ, ແລ້ວກໍວາງແຜນໂຈມຕີ ເກມແນວລວມທີມເນາະ, ແລ້ວກໍເລືອກຮີໂຣໂຈມຕີ ມີລະດັບ 1 ຕໍ່ 1 ແລ້ວກໍ 3 ຕໍ່ 3 5 ຕໍ່ 5 ແລ້ວກໍ 5 ຕໍ່ 5 ຊວນໝູ່ມາຫຼິ້ນເນາະ, ແລ້ວກໍໂໝດຫຼິ້ນກັບຄອມ ແລ້ວກໍທົດສອບກິດຈະກຳຫຍັງກໍມີໝົດເນາະ, ເຮົາກໍອະທິບາຍບໍ່ລອດເນາະ. ນີ້ ຖ່າຍຮູບໄດ້ສອງອັນນີ້ມາໃຫ້ເບິ່ງເນາະ. ສຳລັບຄລິບນີ້ ລືມອະທິບາຍຫຍັງວະ? ລືມເລີຍເວີຍ ອະທິບາຍຫຍັງວະ? ໜ້າຈະເປັນເລື່ອງ 1v1 ແລ້ວກໍໂໝດອັນເຮືອເນາະ, ລືມໂໝດເຮືອ. ໂໝດເຮືອຈະເປີດແຕ່ວັນເສົາ ແລ້ວກໍອາທິດ ແລ້ວກໍເຮົາເຫັນແຕ່ເຂົາເປີດແຕ່ວັນສຸກ ເປີດວັນສຸກ ເຂົາເລີ່ມເປີດແຕ່ວັນສຸກເນາະ. ໂໝດອັນເຮືອອັນສະໝໍນີ້ ແບບອັນຢູ່ຝັ່ງຕົງຂ້າມ ແລ້ວອັນຍິງສະໝໍໄປເກາະເອົາຄົນມາແລ້ວຕີ. ບາງຄົນກໍອາດຈະຮູ້ແລ້ວເນາະ ເພາະເກມນີ້ມັນກໍອອກມາດົນແລ້ວ ເກືອບປີ. ສຳລັບຄລິບນີ້ກໍຈົບໄປເທົ່ານີ້ເດີ.